ທຸກຄົນເຄີຍເປັນແບບນີ້ບໍ່? ເວລາທີ່ເຮົາຈະອອກໄປຫາລູກຄ້າ, ເຮົາຮູ້ສຶກຢ້ານ, ຮູ້ສຶກຕື່ນເຕັ້ນກ່ອນລະ, ຄິດໄວ້ກ່ອນລະວ່າໄປເຂົາເຈົ້າຄືຊິບໍ່ຊື້ສິນຄ້າເຮົາແຫຼະ, ທັງໆທີ່ຍັງບໍ່ທັນໄປ. ຄວາມຄິດບໍ່ຜ່ານລະ, ເວລາໄປຫາລູກຄ້າເດ ຈະເປັນແນວໃດ? ຈະເປັນດັ່ງທີ່ເຮົາຄິດນັ້ນແຫຼະ. ເອະ ຈະໄປຫາລູກຄ້າ, ລູກຄ້າຄືຊິປະຕິເສດເຮົາແຫຼະ. ເວລາໄປຮອດ ລູກຄ້າປະຕິເສດເຮົາແທ້ໆເລີຍ. ຫຼາຍຄົນຈະເຈີກັບບັນຫາແບບນີ້. ມື້ນີ້ຕ້ອງມາຮູ້ເຄັດລັບສອງຢ່າງນັ້ນເອງ. ສອງຢ່າງນັ້ນມີຫຍັງແດ່? ເຮົາຕ້ອງຄຳນຶງຫຼັກໆກໍຄື ໜຶ່ງ ເຮົາຕ້ອງຮູ້ກ່ອນວ່າລູກຄ້າຂອງເຮົາແມ່ນໃຜ, ຕ້ອງນິຍາມໃຫ້ມັນໄດ້. ລູກຄ້າແມ່ນກະເປົາເງິນເຮົາຫວາ? ເວົ້າແບບນີ້ໄດ້ບໍ່? ໄດ້. ແຕ່ມັນຈັບຄວາມຮູ້ສຶກເຮົາບໍ່? ບໍ່. ເຮົາບໍ່ມີຄວາມຮູ້ສຶກຫຍັງກັບລູກຄ້າເລີຍ. ຖ້າເປັນແບບນີ້ ເຮົາສາມາດລົມກັບລູກຄ້າດ້ວຍຄວາມຈິງໃຈໄດ້ບໍ່? ແນ່ນອນບໍ່ໄດ້ຢູ່ແລ້ວ. ຄັນຊັ້ນເຮົາຕ້ອງນິຍາມຄຳວ່າ ລູກຄ້າແມ່ນຄົນທີ່ເຮົາຮັກ. ລູກຄ້າແມ່ນຄົນທີ່ເຮົາຫວັງດີນຳ. ຖ້າເຮົານິຍາມແບບນີ້ປັບ ເປັນແນວໃດຄວາມຮູ້ສຶກເຮົາ? ແນ່ນອນເຮົາຕ້ອງກ້າໄປຫາຢູ່ແລ້ວ. ແລະ ຖ້ານິຍາມອີກອັນໜຶ່ງ ລູກຄ້າຄືເອື້ອຍຂອງເຮົາລະ? ທຸກຄົນຈະເກີດຄວາມຮູ້ສຶກຮັກອອກມາເລີຍ. ເວລາເຮົາເຈີໜ້າເອື້ອຍເຮົາ, ເຮົາມີສິນຄ້າທີ່ດີໆຢູ່ໃນມືລະ, ເຮົາຈະກ້າເອົາໄປໃຫ້ເອື້ອຍ. ເອື້ອຍ ນີ້ເດີສິນຄ້າຂອງເຮົາເດີ, ມັນດີເດ້ ເອື້ອຍລອງໃຊ້ແມ້, ມັນດີເດ້ ມັນດີຕໍ່ສຸຂະພາບ, ມັນດີຕໍ່ຜິວໜ້າ, ມັນດີຕໍ່ເບິດທັງເບິດຮ່າງກາຍຂອງເຮົາເດ້. ເຮົາກ້າເວົ້າໄດ້ເຕັມປາກກັບເອື້ອຍຂອງເຮົາ. ເອື້ອຍຂອງເຮົາເຊື່ອບໍ່? ກໍເຊື່ອຕົວະ, ເພາະເຮົາເວົ້າອອກມາຈາກໃຈ. ຖ້າເຮົານິຍາມແບບນີ້ປັບ, ເຮົາຈະສາມາດເຂົ້າເຖິງລູກຄ້າໄດ້ດີທີ່ສຸດ. ເຮົາສາມາດເຂົ້າໃຈລູກຄ້າ, ລູກຄ້າສຳຜັດໄດ້ຄວາມຮູ້ສຶກຂອງເຮົາ. ຖ້າເຮົາໄປຮອດ ເຮົາ ມື້ນີ້ເອື້ອຍສະບາຍດີ, ມື້ນີ້ເຮົາຂໍມານຳສະເໜີ, ເປັນແນວໃດ? ມັນຮູ້ສຶກຖ່ອມໂຕໂພດ. ແລ້ວລູກຄ້າຈະຮູ້ສຶກແນວໃດ? ສິນຄ້າຂອງເຈົ້າ ເຈົ້າຍັງບໍ່ໝັ້ນໃຈເລີຍ, ເຈົ້າບໍ່ໝັ້ນໃຈເວົ້າເລີຍ, ແລ້ວຂ້ອຍຈະໝັ້ນໃຈເອົາບໍ່? ມັນຈະເກີດຄວາມຮູ້ສຶກແບບນີ້ຂຶ້ນມາ. ສະນັ້ນ ລູກຄ້າຄືຄົນທີ່ເຮົາຮັກ, ລູກຄ້າຄືພີ່ນ້ອງຂອງເຮົາ, ລູກຄ້າຄືຄົນທີ່ເຮົາຫວັງດີນຳ. ຕອນນີ້ແຫຼະ ເຮົາຈະສາມາດສື່ສານ ແລະ ເຂົ້າໃຈກັບລູກຄ້າ, ເຮົາຈະສາມາດຂາຍໄດ້. ອັນທີສອງ ເຄັດລັບສຸດຍອດເລີຍ, ເຮົາຕ້ອງຮູ້ກ່ອນວ່າເຮົາແມ່ນໃຜ? ເຮົາແມ່ນໃຜ? ເຮົາແມ່ນນັກຂາຍ, ເຮົາແມ່ນບັນຊີ, ເຮົາແມ່ນການຕະຫຼາດ. ຖ້າເຮົາຕັ້ງແບບນີ້ໃຫ້ກັບຕົວເອງ ແລ້ວເຮົາຮູ້ສຶກແນວໃດ? ມີຄວາມຮູ້ສຶກບໍ່? ບໍ່ມີຄວາມຮູ້ສຶກຫຍັງ. ເຮົາຕ້ອງຕັ້ງໃຫ້ມັນມີຄວາມຮູ້ສຶກກັບຕົວເອງ. ຮູ້ສຶກແນວໃດລະ? ເຮົາແມ່ນຜູ້ໃຫ້, ເຮົາແມ່ນຜູ້ທີ່ຫວັງດີກັບຄົນອື່ນ. ຖ້າຕັ້ງແບບນີ້ປັບເປັນແນວໃດ? ເຮົາຮູ້ສຶກແນວໃດ? ເຮົາໄປໃຫ້ເຂົາໄດ໋, ບໍ່ແມ່ນເຮົາໄປເອົາໄດ໋. ຕົວຢ່າງ ເຮົາບອກວ່າເຮົາເປັນຜູ້ໃຫ້. ເວລາເຮົາໄປຫາລູກຄ້າ, ລູກຄ້າ ຂ້ອຍເອົາສິ່ງທີ່ດີໆໃຫ້ກັບເຈົ້າ. ນີ້ນຳສະເໜີສິ່ງນີ້, ສິ່ງທີ່ດີໆໃຫ້ກັບເຈົ້າ, ເໝາະກັບເຈົ້າ, ສຳລັບເຈົ້າ. ເຮີ້ຍ ໃຫ້ໄປລະ. ຖ້າລູກຄ້າປະຕິເສດມາ ກໍບໍ່ໄດ້ເປັນຫຍັງ, ເພາະວ່າບາງທີລູກຄ້າອາດຈະບໍ່ພ້ອມທາງດ້ານການເງິນ ຫຼືລູກຄ້າຍັງບໍ່ທັນໄດ້ໂອເຄ. ກໍບໍ່ໄດ້ເປັນຫຍັງ ເພາະເຮົາເປັນຜູ້ໃຫ້ຢູ່ແລ້ວ, ເຮົາຈະບໍ່ເກີດການຊີຣຽສ, ເຮົາສາມາດໄປຫາລູກຄ້າຄົນອື່ນກໍໄດ້ຄືກັນ, ບໍ່ຈຳເປັນຕ້ອງເປັນຜູ້ດຽວ. ແຕ່ຍັງມີຫຼາຍໆຄົນທີ່ຍັງຕ້ອງການສິ່ງທີ່ເຮົາຢາກຈະໄປໃຫ້ເຂົາຢູ່. ນີ້ແຫຼະຈຶ່ງນິຍາມວ່າເຮົາແມ່ນຜູ້ໃຫ້. ຖ້ານິຍາມແບບນີ້ປັບ, ຜູ້ໃຫ້ກັບຄົນທີ່ເຮົາຫວັງດີນຳ ຫຼືຜູ້ໃຫ້ກັບເອື້ອຍຂອງເຮົາ, ເວລາເຮົາເປັນຜູ້ໃຫ້ໄປເຈີເອື້ອຍຂອງເຮົາເປັນແນວໃດ? ມັນເກີດຄວາມສຸກບໍ່? ນັ້ນ ມັນເກີດຄວາມສຸກຢູ່ແລ້ວ. ແລະ ຈຸດຂາຍເຮົາຢູ່ໃສ? ມັນຢູ່ທີ່ຄວາມຈິງໃຈຂອງເຮົາ. ເພາະທຸກຄົນສະຫຼາດຢູ່ແລ້ວ. ຖ້າເຈົ້າໄປເວົ້າຕົວະເຂົາ, ເຂົາຮູ້ຢູ່ແລ້ວ, ເຂົາແຄ່ເບິ່ງຕາເຈົ້າ ເຂົາກໍຮູ້ຢູ່ແລ້ວ. ທຸກຄົນມີສັນຊາດຕະຍານໂຕນີ້, ທຸກຄົນສາມາດຈັບໄດ້ຢູ່ແລ້ວ. ຄັນຊັ້ນ ເຮົາຕ້ອງນິຍາມໃຫ້ມັນຖືກ, ໃຫ້ມັນແມ່ນ. ໜຶ່ງ ລູກຄ້າແມ່ນໃຜ? ສອງ ເຮົາແມ່ນໃຜ? ນິຍາມສອງຄຳນີ້ໃຫ້ມັນໄດ້ກັບຕົວເອງ. ລອງເອົາຂອງຂ້າພະເຈົ້ານີ້ໄປໃຊ້ກໍໄດ້, ເພາະວ່າຂ້າພະເຈົ້າໃຊ້ມາແລ້ວ ມັນໄດ້ຜົນອີ່ຫຼີ, ມັນເຫັນຜົນຊັດເຈນເລີຍເນາະ. ກະຊັ້ນ ມື້ນີ້ປາຂໍລາທຸກຄົນໄປກ່ອນເນາະ. ຂໍໃຫ້ທຸກຄົນຈົ່ງສຸກກາຍສຸກໃຈດັ່ງປາດຖະໜາ.